ລັດຖະບານລາວມອບເງິນເຄື່ອງຊ່ວຍເຫຼືອບັນເທົາທຸກໃຫ້ລັດຖະບານມຽນມາ ລວມມູນຄ່າ 4.5 ຕື້ກວ່າກີບ. ຂ່າວສານປະເທດລາວລາຍງານວ່າ ວັນທີ 4 ເມສາ 2025 ນີ້ ທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ຕາງໜ້າໃຫ້ລັດຖະບານແຫ່ງ ສປປ ລາວ ມອບເຄື່ອງອຸປະໂພກບໍລິໂພກ ແລະ ເງິນສົດຈຳນວນໜຶ່ງ ລວມມູນຄ່າທັງໝົດ 4 ຕື້ 542 ລ້ານ 5 ແສນກີບ ໃຫ້ແກ່ລັດຖະບານມຽນມາ ເພື່ອຊ່ວຍເຫຼືອບັນເທົາທຸກປະຊາຊົນມຽນມາ ທີ່ໄດ້ຮັບຜົນກະທົບຈາກແຜ່ນດິນໄຫວຮ້າຍແຮງ ທີ່ກໍ່ໃຫ້ເກີດຜົນເສຍຫາຍທາງດ້ານຊີວິດ ແລະ ຊັບສິນຢ່າງມະຫາສານ. ຕາງໜ້າຮັບໂດຍທ່ານ ອອງໂກ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດສະຫະພາບມຽນມາ ປະຈຳ ສປປ ລາວ, ໂດຍມີພາກສ່ວນກ່ຽວຂ້ອງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ທ່ານພົນເອກ ຈັນສະໝອນ ຈັນຍາລາດ ໄດ້ສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ລັດຖະບານມຽນມາ, ກໍຄືຄອບຄົວຜູ້ທີ່ໄດ້ຮັບຜົນກະທົບຈາກເຫດແຜ່ນດິນໄຫວໃນຄັ້ງນີ້, ພ້ອມທັງສະແດງຄວາມຫວັງວ່າ ການຊ່ວຍເຫຼືອໃນຄັ້ງນີ້ຈະເປັນສ່ວນໜຶ່ງໃນການປະກອບສ່ວນແບ່ງເບົາຄວາມທຸກໂສກຂອງບັນດາຜູ້ປະສົບໄພ ແລະ ກໍເປັນການສະແດງໃຫ້ເຫັນເຖິງນ້ຳໃຈມິດຕະພາບ ແລະ ຄວາມສາມັກຄີຮັກແພງຂອງປະຊາຊົນລາວຕໍ່ປະຊາຊົນມຽນມາ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ພາຍໃຕ້ການນຳພາຊີ້ນຳຂອງລັດຖະບານມຽນມາ, ບວກກັບຄວາມສາມັກຄີເປັນຈິດໜຶ່ງໃຈດຽວຂອງປະຊາຊົນມຽນມາ, ຜູ້ປະສົບໄພຈະຜ່ານຜ່າວິກິດການນີ້ໄປໄດ້ດ້ວຍດີ ແລະ ຂໍໃຫ້ຜູ້ປະສົບໄພໃນຄັ້ງນີ້ຈົ່ງເຂັ້ມແຂງ ແລະ ມີກຳລັງໃຈໃນການຕໍ່ສູ້ ເພື່ອໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ທ່ານ ອອງໂກ ກໍໄດ້ສະແດງຄວາມຂອບໃຈຕໍ່ລັດຖະບານແຫ່ງ ສປປ ລາວ ທີ່ໄດ້ມອບເງິນ ແລະ ເຄື່ອງອຸປະໂພກບໍລິໂພກຈຳນວນດັ່ງກ່າວ ເພື່ອຊ່ວຍເຫຼືອປະຊາຊົນມຽນມາ ທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດໃນຄັ້ງນີ້, ເຊິ່ງເປັນການສະແດງໃຫ້ເຫັນເຖິງນ້ຳໃຈມິດຕະພາບ ແລະ ຄວາມສາມັກຄີຮັກແພງ ລະຫວ່າງລັດຖະບານມຽນມາ ແລະ ລັດຖະບານແຫ່ງ ສປປ ລາວ, ກໍຄືປະຊາຊົນສອງຊາດມຽນມາ-ລາວ, ພ້ອມທັງສະແດງຄວາມຂອບໃຈຕໍ່ລັດຖະບານລາວ ທີ່ເຫັນໄດ້ຄວາມສຳຄັນ ສົ່ງທີມກູ້ໄພເຂົ້າໄປຊ່ວຍເຫຼືອ ເພື່ອກອບກູ້ເອົາຜູ້ປະສົບໄພທີ່ຕິດຢູ່ຈຸດຕຶກຖະຫຼົ່ມ.